ສະບາຍດີອ້າຍນ້ອງຊາວໄກ່ຕໍ່ຄານ, ມື້ນີ້ເຮົາຈະມາສອນວິທີການປັກຄືນອອມໄກ່ຕໍ່ເຮົາເນາະ, ດັກໄກ່ປ່າເນາະ, ຄືນຕີເດີອ້າຍນ້ອງເດີ. ເພາະວ່າຫຼາຍໆທ່ານຂໍກັນເຂົ້າມາ, ເຮົາກໍເລີຍວ່າຈະມາສອນວິທີການປັກຄືນໃຫ້ອ້າຍນ້ອງໄດ້ເບິ່ງເນາະ. ນີ້ ອັນນີ້ກະເຮົາໃສ່ເຊືອກໂຕນີ້ ເຮົາຈະແມ່ນມັດຕົ້ນໄມ້ໄວ້ເນາະ, ເພາະວ່າເວລາໄກ່ມາຖືກຈະບໍ່ໃຫ້ມັນຫາຄືນເຮົາຫຍຸ້ງຫຼາຍເນາະອ້າຍນ້ອງເນາະ. ໄປເບິ່ງກັນປັກເລີຍ. ນີ້ເຮົາຈະປັກປະມານນີ້ເດີອ້າຍນ້ອງເດີ, ປັກລຽນກັນໄປແບບນີ້ເນາະ. ນີ້ເຮົາຈະປັກໃສ່ເຊືອກນີ້ແມ່ນຕິດກັນເດີອ້າຍນ້ອງເດີ, ບໍ່ໃຫ້ຫ່າງກັນເນາະ, ເພາະວ່າສ່ວນຫຼາຍຄັນຫ່າງກັນນີ້ມັນຈະມັກບໍ່ຕິດເນາະອ້າຍນ້ອງເນາະ. ຄ່ອຍປັກໄປ, ຄັນຟ້າວຫຼາຍຄືນຫຍຸ້ງແຮງຊ້າເນາະອ້າຍນ້ອງເນາະ. ປັກເປັນວົງມົນເດີອ້າຍນ້ອງເດີ, ປັກອ້ອມໄປເປັນວົງມົນເນາະອ້າຍນ້ອງ. ນີ້ ປັກເຮົາກະປັກແໜ້ນໆເນາະ, ແລ້ວແຕ່ທ່ານໃດມັກເນາະ, ຈະປັກຊື່ກໍໄດ້ ປັກເນີງກໍໄດ້ເນາະອ້າຍນ້ອງເນາະ. ອັນນີ້ແມ່ນຄືນໄກ່ຕໍ່ບົວລະພາເຮັດເອງເດີອ້າຍນ້ອງເດີ. ຫາກວ່າທ່ານໃດສົນໃຈນັ້ນແມ່ນທັກແຊັດໄດ້ເນາະ, ເບີຂ້າເຈົ້າຢູ່ທີ່ໜ້າໂປຣໄຟເດີອ້າຍນ້ອງເດີ. ປັກອ້ອມເລີຍເດີອ້າຍນ້ອງເດີ, ອ້ອມເປັນວົງມົນ ແລ້ວກະເວລາເຮົາປັກແລ້ວ ແລ້ວກະເອົາໄກ່ ລັກໄກ່ມາປັກໃສ່ເຄິ່ງກາງເນາະ, ແລ້ວກະໃສ່ເຊືອກໄກ່ມັດໄວ້ ແລ້ວກະຢື້ໄກ່ເບິ່ງ. ແນະນຳບໍ່ໃຫ້ອ້າຍນ້ອງເຮັດໃສ່ເຊືອກມັດໄກ່ຫັ້ນຮອດຄືນເດີ, ຖ້າຮອດຄືນນີ້ໄກ່ຕໍ່ເຮົາຈະໄປຖືກຄືນເນາະອ້າຍນ້ອງເນາະ. ກະຊິປະມານນີ້ເດີອ້າຍນ້ອງເດີ. ນີ້ເນາະອ້າຍນ້ອງເນາະ, ເຮົາຈະປັກຊື່ເປັນແຖວລຽນໄປແບບນີ້ເນາະ, ເປັນແຖວອ້ອມວົງມົນເດີອ້າຍນ້ອງເດີ. ແລ້ວແຕ່ທ່ານໃດມັກ, ມັກປັກຊື່ກໍໄດ້ ມັກປັກເນີງກໍໄດ້ເນາະອ້າຍນ້ອງເນາະ. ນີ້ເຮົາຈະມາສັງເກດເບິ່ງບັດນີ້, ສັງເກດເບິ່ງວ່າເວລາເຮົາຢູ່ໃກ້ຫຼຽວເບິ່ງຈະເຫັນບໍ່ນີ້, ອ້າຍນ້ອງຫຼຽວເບິ່ງເນາະ ເຫັນບໍ່ເນາະ? ເຮົາຈະເຫັນແບບພາງໆຕານະອ້າຍນ້ອງ. ໂຕນີ້ມັນຈະທາງຕານະ, ຫາກວ່າເຮົາໄປປັກຢູ່ບ່ອນຮຸ່ມນີ້ມັນຈະຄຶມເລີຍນະ, ຄຶມບໍ່ເຫັນສາຍເອັນເລີຍອ້າຍນ້ອງເດີ. ເພາະວ່າສາຍເອັນນີ້ມັນຈະເປັນສາຍອັນແບບຄຶມໆນະອ້າຍນ້ອງເນາະ. ນີ້ເບິ່ງແມ ບໍ່ຢາກເຫັນໄດ໋ອ້າຍນ້ອງ.